ຢາແລ້ວເປັນໄຂ້ ມາສອງສາມມື້ຊື່ໆແຫຼະ ແບບບໍ່ມີເວລານອນ. ຖ້າວ່າລາວໄດ້ຮັບພະຍາດຕົວໃດຕົວໜຶ່ງທີ່ວ່າມັນຂຶ້ນສະໝອງເລີຍເດ້ຊະ ແລະປົວຢູ່ເດືອນໜຶ່ງກໍບໍ່ເຊົາ ພໍ່ກັບແມ່ແຮງບໍ່ໄດ້ນອນຄັກ. ບໍ່ ສັກແລ້ວບັກແດງ ບັກແດງນ້ອຍ ມັນເປັນບັກແດງໃຫຍ່ ເປັນແລ້ວຊິເຊົາແລ້ວ. ມັນຄົບ ມັນຈັກເຂັມຜູ້ໜຶ່ງ? ຮະ? ຈັກເຂັມຜູ້ໜຶ່ງ ແຕ່ເກີດມາແລ້ວໄປສັກມານີ້ ປີໜຶ່ງກໍສັກແລ້ວບໍ່? ແລ້ວໝົດແລ້ວນະ ຄົບໝົດແລ້ວ. ແຕ່ສະເພາະລູກລາວແບບຄົນອື່ນເຂົາກໍ ເອົາຊື່ລູກຕາເກິ່ງນະພີ່ນ້ອງ ລູກນ້ອງລອຍນີ້ແຫຼະ. ເປັນອີ່ຫຍັງລູກ? ເພິ່ນກໍເປັນໄຂ້ຄືກັນ. ໄຂ້ຫຍັງ? ໄຂ້ອອກຕຸ່ມ ໄຂ້ອອກຕຸ່ມ ອັນນັ້ນໄຂ້ອອກຕຸ່ມໃຫຍ່. ໄຂ້ອອກຕຸ່ມໃຫຍ່ອອກຕຸ່ມນ້ອຍກໍບໍ່ຮູ້ ແຕ່ວ່າບອກເພິ່ນ ໃຫ້ເພິ່ນໄປກວດໃຫ້ ກໍບໍ່ຮູ້ວ່າເພິ່ນຊິໄປບໍ່ ແຕ່ວ່າເພິ່ນກໍວ່າຖ້າບໍ່ຮ້າຍແຮງກໍ ກວດ ໄປອັນນັ້ນ ໄປກວດເອງນະ ຖ້າຮ້າຍແຮງກໍໄປທີ່ຕົວອຳເພີ ເພິ່ນຈະຮັກສາຟຣີວ່າຊັ້ນ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຕອນນີ້ກະມາປະຊຸມເນາະ ປະຊຸມບ້ານ ໝູ່ບ້ານ ເບິດໝູ່ບ້ານປະມານສາມສີ່ໝູ່ບ້ານພຸ້ນແຫຼະ ພໍ່ແມ່ພີ່ນ້ອງ ເພິ່ນມາປະຊຸມກ່ຽວກັບການຮັກສາໂລກໃນເບື້ອງຕົ້ນຂອງຊາວບ້ານ ກໍຄືຕອນນີ້ເພິ່ນລວບລວມລາຍຊື່ຄົນທີ່ມີລູກນ້ອຍ ແລ້ວກະເປັນໄຂ້ອອກຕຸ່ມ ລູກຫຼານເຫຼນນ້ອຍໄຂ້ອອກຕຸ່ມ ແລ້ວເພິ່ນຈະຈົດລາຍຊື່ ເພື່ອເພິ່ນຈະໄປດູແລອີກເທື່ອໜຶ່ງໃຫ້ພີ່ນ້ອງເນາະ. ບ່າວນົງເອົາລາຍຊື່ຂອງບຸນມີ ລູກນ້ອງລອຍນັ້ນແຫຼະເນາະ ໄປບອກເພິ່ນເມື່ອກີ້ວ່າໄຂ້ອອກຕຸ່ມນະ ເຊິ່ງກະອ້າຍເກິ່ງກັບນ້ອງລອຍກະບໍ່ເຫັນມາ ທີ່ຈິງເພິ່ນບອກເບິດສູ່ບ້ານນັ້ນແຫຼະນະ ເພິ່ນກະໄດ້ຖາມເບິດສູ່ຜູ້ສູ່ຄົນ ວ່າລູກຫຼານຜູ້ໃດເປັນໄຂ້ແດ່ເນາະ. ທາງນີ້ກະມີນີ້ ເພິ່ນກະເອົາລູກຫຼານມາກວດ ມາເຊັກ ມາຖາມອາການ. ຖ້າສົມມຸດວ່າສັກຢາແລ້ວເປັນໄຂ້ ມາສອງສາມມື້ຊື່ໆແຫຼະ ແບບບໍ່ມີເວລານອນ. ຖ້າວ່າລາວໄດ້ຮັບພະຍາດຕົວໃດຕົວໜຶ່ງທີ່ວ່າມັນຂຶ້ນສະໝອງເລີຍເດ້ຊະ ແລະປົວຢູ່ເດືອນໜຶ່ງກໍບໍ່ເຊົາ ພໍ່ກັບແມ່ແຮງບໍ່ໄດ້ນອນຄັກ ເປັນເດືອນ. ເຜີໆຢາບາງໂຕຫາ ພະຍາດບາງໂຕຫາ ມັນບໍ່ມີຢາປ້ອງກັນ ແຮງກະເຕັກ. ຢ່າວ່າແຕ່ເດືອນ ເປັນປີ ແຮງຊິບໍ່ໄດ້ນອນຄັກແມ່ນບໍ່? ຈຶ່ງວ່າຢາກໃຫ້ເອົາໄປສັກ ຜູ້ນີ້ຍັງອັນນັ້ນຢູ່ເດີ ຍັງສັກໄດ້ຢູ່ ໄປຫາສຸກສາລາປາກກ້ວຍ ສຸກສາລາປາກກ້ວຍ ໄປສັກໄດ້ຢູ່. ຄຸນໝໍເພິ່ນກໍໄດ້ແນະນຳໃນການສັກຢາ. ສັກຟຣີບໍ່? ສັກຟຣີບໍ່? ຟຣີບໍ່? ແຕ່ວ່າມາສັກ ແຕ່ວ່າມາສັກແປັບໜຶ່ງ ເສຍເງິນເທົ່ານີ້ຕາຍເດ້. ແຕ່ຄັນເຈົ້າໄປສັກຢູ່ກຸງເທບນີ້ ເຂັມໜຶ່ງ 2500. ປາໂຕ ຢູ່ບ້ານເຮົານີ້ຟຣີເນາະ. ຟຣີ ກໍສັກຟຣີ ມັນຕ້ອງມີ ມັນເປັນວັກຊີນບໍ່? ວັກຊີນຫັ້ນເດ້ ວັກຊີນ ພະຍາດ ສັກວັກຊີນໃຫ້ ມັນ ໂດຍ ໂດຍ ສັກຢູ່ໄທ ຄືວ່າເຂົາໃຫ້ຄົບຈັກເທື່ອ ຫົກເທື່ອບໍ່? ໂດຍ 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 ແມ່ນ ກໍດີແທ້ ໃຫ້ສັກຄົບ ໃຫ້ມັນໃຫຍ່ ສ່ຳນີ້ນະສັກໄດ້ແລ້ວ. ໂອກາດໄດ້ສັກຢູ່ ຢາຍັງບໍ່ຮອດປີແລ້ວ ກໍເອົາໄປສັກເດີ ໄປໄດ້ບໍ່? ໄປໄດ້ ຄັນຈະສັກຂາກໍໄດ້ຢູ່. ສັກໜ້ອຍ ສັກໜ້ອຍດຽວ ລູກຈະໄດ້ສັກແລ້ວ. ຮະ? ຂ້ອຍສັກແລ້ວລູກ. ບໍ່? ສັກຢູ່ເມືອງຊົນນີ້ເດ້ ສາມເຂັມ ສາມເຂັມ ສີ່ເຂັມນີ້ແຫຼະ. ໄປເດ້ ເຂົາບໍ່ໄດ້ສັກຕົວນີ້ນັ້ນ ເຂົາສັກຕົວນີ້. ວັກຊີນ ຄືທາງລັດຖະບານເພິ່ນມີນະໂຍບາຍສັກຟຣີໃຫ້ແກ່ປະຊາຊົນລາວ ໃຫ້ພີ່ນ້ອງ. ດີນະ ຄຸນໝໍເພິ່ນມາແນະນຳ ມີແຕ່ໄຂ້ມັນອອກ ເອົາລູກເອົາຫຼານມາ ເພິ່ນມາ ສັກໄດ້ ສັກອອນເບີນ ອອນເບີນລາວເອເຈເດ້. ໂຢ ໄທ ໄທ ໄທເອີຍ ໄທເອີຍ ສັກເດີ ອອນເບີນລາວເອເຈເດີ ເຂົາໄມ່ແຮງ ເຂົາເບິ່ນກະປືຕື່ບໍ່ໄດ້. ກໍເປັນເນາະ ຄົນກໍຫຼາຍໆ ມີແຕ່ຜູ້ຊາຍມາດອກ. ສ່ວນຫຼາຍນີ້ຕາມເບິ່ງອັນນີ້ມັນຕ້ອງເປັນແບບຜູ້ຍິງຜູ້ເປັນແມ່ຊິພາລູກມາຫຼາຍກວ່າ ແຕ່ທາງອັນນັ້ນກໍເປັນພໍ່ເບິດມາໄປກັນເນາະ. ເດີ ບໍ່ທັນເດີ ບັດກະລັງເໜືອເດ້ເນາະ ໄປແຮງເດີວ່າ ມີແຕ່ກະລັງເໜືອ ກະລັງເໜືອ ກະລັງໃຕ້ ທາງການສຶກສາໄດ້ລົງມາໃຫ້ທຸນການສຶກສາໃນບ້ານທີ່ເກີດພະຍາດໝາກແດງ ໃນບ້ານນີ້ມັນມີກະລັງເໜືອ ກະລັງໃຕ້ ມັນກະມີຫົກກໍລະນີແຫຼະ ຈະເປັນພະຍາດໝາກແດງ. ບັດນີ້ກະລັງເໜືອນີ້ເດ້ ໄປນອນເຮືອນຄົນແດ່ ກະທີ່ຜ່ານມາຮ້າຍແຮງກວ່າອັນພະຍາດອັນໄຂ້ເລືອດອອກເດ້. ກະຕໍ່ໄປກະຊິມອບໃຫ້ທຸນການສຶກສາເພິ່ນເຜີຍແຜ່ເລີຍ. ຖ້າວ່າອັນຜູ້ໃດເປັນ ເຮົາກໍຢາກໃຫ້ສັກຢາຕົວເອງ ຢາກໃຫ້ໄປນອນໃນໝໍ ໄປກວດ ຕິດຕາມ ເຂົ້າຕາເຂົ້າກອງອັນຕະລາຍ. ຕໍ່ໄປຊິມອບທຸນການສຶກສາ ແລ້ວເພິ່ນເວົ້າເລີຍ. ອັນນີ້ແມ່ນງານລະກະ ຟັງເດີ ຟັງເດີ. ຈຸດປະສົງທີ່ລົງມາກໍຍ້ອນວ່າບ້ານນີ້ເນາະ ມີການເປັນໄຂ້ໝາກແດງເນາະ ໄຂ້ໝາກແດງນີ້ ການໃຫ້ການເນາະ ວ່າສາເຫດຂອງມັນ ມັນມາຈາກໃສເນາະ ເພາະພະຍາດໝາກແດງນີ້ ພະຍາດໝາກແດງນີ້ທຸກຄົນຮູ້ບໍ່ວ່າມັນເກີດຈາກໃສ ມາຈາກໃສເນາະ ເປັນແນວໃດແດ່? ຮູ້ບໍ່? ຮູ້ບໍ່? ນີ້ ນີ້ ພວກຮູ້ຈັກກັບບໍ່ຫຼາຍ ເຫັນລູກລາວຫັ້ນຫຼາຍ ນີ້ເດ້ ພວກລາຍ ມາເບິ່ງເລື່ອງນີ້ ເຮົານີ້ເດີ. ດີແລ້ວ ດີລະ ກໍຕິດແປດໄປໃນສັກກະໃນສົມພາລາ. ໂດຍສະເພາະແມ່ນໃນເດັກນ້ອຍທີ່ບໍ່ໄດ້ຮັບວັກຊີນ ເດັກນ້ອຍແບບວ່າເຮົາບໍ່ໄດ້ໄປສັກຢານີ້ນະເນາະ ແລະຖ້າເຮົາ ມັນຊິຕິດເຊື້ອໄດ້ງ່າຍ ເຊື້ອພະຍາດໝາກແດງນີ້ເນາະ ແລະອາການຂອງພະຍາດໝາກແດງນີ້ ອາການຂອງມັນນີ້ ຊິມີໄຂ້ສູງ ມີໄອ ມີນ້ຳມູກໄຫຼ ຕາແດງເນາະ ແລະເປັນຈຸດຂາວໆໃນປາກເນາະ ຂາວໃນປາກ ມັນເປັນສິ່ງທີ່ພົບໄດ້ຫຼາຍ. ອາການຂອງມັນກໍຊິມີແບບວ່າເປັນຜື່ນແດງ ເປັນຜື່ນແດງເລີຍເນາະ ມັນກໍຊິເປັນອອກໃນໃບໜ້າເຮົາກ່ອນ ແລ້ວມັນຊິລາມມາຕາມຕົ້ນໂຕ ຫຼືວ່າແຂນຂານີ້ເປັນຜື່ນແດງໆໜາໆເນາະ. ຊັ້ນເນາະ ແມ່ນອາການຂອງພະຍາດໝາກແດງ. ບາງຄົນກໍເປັນຕຸ່ມ ຕຸ່ມມັນກໍບໍ່ໄດ້ຄືກັນເນາະ ເປັນວ່າເປັນຕຸ່ມໃຫຍ່ໆໃສໆ ມັນບໍ່ແມ່ນຫັ້ນນະເນາະ ເປັນວ່າຕຸ່ມນ້ອຍໆແດງໆເປັນຜື່ນ ພະຍາດໝາກແດງເນາະ. ອັນນ່າ ເປັນກ່ອນສັກອີກ ໄປສັກແລ້ວມື້ແລ້ວ ມັນເປັນແລ້ວຈັ່ງໄປສັກບໍ່? ມັນບໍ່ສັກແລ້ວ ບັກແດງ ບັກແດງນ້ອຍ ມັນເປັນບັກແດງໃຫຍ່ ເປັນແລ້ວປີເຊົາແລ້ວ. ມັນຄົບ ມັນຈັກເຂັມຜູ້ໜຶ່ງ? ຮະ? ຈັກເຂັມຜູ້ໜຶ່ງ? ແຕ່ເກີດມາແລ້ວໄປສັກມາ ປີໜຶ່ງລະສັກແລ້ວບໍ່? ເອີ ແລ້ວໝົດແລ້ວນະ ຄົບໝົດແລ້ວ. ແຕ່ສະເພາະລູກລາວແບບຄົນອື່ນເຂົາ ຖ້າວ່າໄດ້ຮັບ ຖ້າວ່າເຮົາໄດ້ສັກເນາະ ຜູ້ນີ້ກໍສັກ ຖ້າມັນເປັນບັກແດງນ້ອຍ ມັນເຊົາ ໄປລາວ ໄປລາວ. ເຂົ້າໃຈບໍ່? ເຂົ້າໃຈແລ້ວຕອບໃຫ້ເບິ່ງດູວ່າມັນສາມາດຕິດກັນໄດ້ຈັ່ງໃດ. ເຂົ້າໃຈກັນ ເອີ ຫຼືວ່າເຂົ້າໃຈຢູ່ບໍ່ ຫຼືວ່າໃດ? ຕອບໂລດ ບໍ່ເປັນຫຍັງ ຜິດຖືກບໍ່ໄດ້ ເພາະວ່າເຮົາມາໃຫ້ຄວາມຮູ້ເນາະ ເຮົາມາໃຫ້ຄວາມຮູ້ກ່ຽວກັບພະຍາດໝາກແດງ ຖ້າມັນເກີດຂຶ້ນມາ ເພື່ອບໍ່ຢາກໃຫ້ມັນເກີດ. ໂອເຄ ພໍ່ແມ່ພີ່ນ້ອງ ຫຼັງຈາກທີ່ຟັງເພິ່ນປະຊຸມເມື່ອກີ້ນີ້ ເພິ່ນຊິເວົ້າກ່ຽວກັບກັນໂລກໄຂ້ຕຸ່ມແດງ ພໍ່ແມ່ພີ່ນ້ອງ ເອີ້ນວ່າໄຂ້ໝາກແດງນັ້ນແຫຼະເນາະ ຊຶ່ງກໍຖືວ່າເປັນໜ່ວຍງານສາທາລະນະສຸກຂອງແຕ່ລະອຳເພີນັ້ນແຫຼະພີ່ນ້ອງ ເພິ່ນມາລົງກວດ ມາລົງໃຫ້ຄວາມຮູ້ກ່ຽວກັບໄຂ້ຕົວນີ້ ເພິ່ນວ່າໄຂ້ຕົວນີ້ມັນອັນຕະລາຍ ຮ້າຍແຮງກວ່າໄຂ້ຍຸງ ເພິ່ນພີ່ນ້ອງ. ໄຂ້ຍຸງຍັງທຳມະດາ ແຕ່ໄຂ້ໂຕນີ້ເພິ່ນວ່າ ຖ້າເຂົ້າຫູ ເຂົ້າຕານີ້ນະ ຕາແດງນີ້ ຕາແດງນີ້ມັນຈະອັນຕະລາຍ ຕາບອດໄດ້ເພິ່ນວ່າ ພໍ່ແມ່ພີ່ນ້ອງນະ. ພໍດີບ່າວນົງກະຟັງເພິ່ນເວົ້າເມື່ອກີ້ນີ້ແຫຼະ ໄຂ້ໂຕນີ້ມັນຮອງຈາກໄຂ້ຫຍັງເກາະ ໄຂ້ໂຄວິດຫັ້ນນະ ມັນຮອງຈາກໄຂ້ໂຄວິດ ໂຄວິດຍັງວ່າແຮງກວ່າ ແຕ່ວ່າໂຕນີ້ມັນກະແຮງບໍ່ ກະແຮງຢູ່ ຖ້າປິ່ນປົວບໍ່ທ່ວງບໍ່ທັນກະເຖິງຂັ້ນເສຍຊີວິດໄດ້ ສຳລັບເດັກນ້ອຍ ພໍ່ແມ່ພີ່ນ້ອງ ເພາະວ່າເດັກນ້ອຍມັນຍັງບໍ່ຮູ້ອາການ ແລ້ວກະມັນບອກອາການບໍ່ໄດ້ເນາະ ບໍ່ຄືຜູ້ໃຫຍ່ວ່າ ເຮົາເຈັບ ເຈັບນັ້ນເຈັບນີ້ ແຕ່ວ່າເດັກນ້ອຍນີ້ຖືວ່າ ເພິ່ນກໍເລີຍມາໃຫ້ຄວາມຮູ້ແກ່ປະຊາຊົນທົ່ວທຸກໜ້ານັ້ນແຫຼະ ທີ່ເພິ່ນຍັງບໍ່ຮູ້ທົ່ວເຖິງກ່ຽວກັບໂລກໂຕນີ້ ການຕິດຕໍ່ມັນກະຄືກັນ ກໍຄືກັບໂຄວິດເລີຍ ພໍ່ແມ່ພີ່ນ້ອງ. ໂຄວິດກໍຄືກັບຍາມເຮົາເປັນແລ້ວເຮົາໄອບໍ່ ຫາຍໃຈ ໃຊ້ພາຊະນະລວມກັນ ເສື້ອຜ້າອາພອນ ກິນເຂົ້ານຳກັນນີ້ ມັນຊິຕິດຄືກັນ ອັນນີ້ກໍຄືກັນ ຖ້າໃຊ້ຊີວິດລວມກັນແລ້ວມັນຊິຕິດໂລກນີ້ເນາະ ກໍຄືກັບໂຄວິດນັ້ນແຫຼະ ໂຄວິດກໍຄືກັນ ພີ່ນ້ອງ. ແລ້ວບັດນີ້ບ່າວນົງກໍເລີຍເອົາ ກໍຈັ່ງນັ້ນແຫຼະ ເອົາຫຍັງເດ ເອົາຊື່ລູກຕາເກິ່ງນະພີ່ນ້ອງ ລູກນ້ອງລອຍນັ້ນແຫຼະ ເປັນອີຫຍັງລູກ ເພິ່ນກໍເປັນໄຂ້ຄືກັນ ໄຂ້ຫຍັງ ໄຂ້ອອກຕຸ່ມ ໄຂ້ອອກຕຸ່ມ ອັນນັ້ນໄຂ້ອອກຕຸ່ມໃຫຍ່ ໄຂ້ອອກຕຸ່ມໃຫຍ່ ອອກຕຸ່ມນ້ອຍກໍບໍ່ຮູ້ ແຕ່ວ່າບອກເພິ່ນ ໃຫ້ເພິ່ນໄປກວດໃຫ້ ກໍບໍ່ຮູ້ວ່າເພິ່ນຊິໄປບໍ່ ແຕ່ວ່າເພິ່ນກໍວ່າຖ້າບໍ່ຮ້າຍແຮງກໍ ກວດ ໄປອັນນັ້ນ ໄປກວດເອງນະ ຖ້າຮ້າຍແຮງກໍໄປທີ່ຕົວອຳເພີ ເພິ່ນຈະຮັກສາຟຣີວ່າຊັ້ນເຖາະນະ ເພາະວ່າເພິ່ນກໍມີນະໂຍບາຍຂອງການຮັກສາຟຣີຢູ່ ພໍ່ແມ່ພີ່ນ້ອງ ຖືວ່າເພິ່ນວ່າສັກວັກຊີນນີ້ ສີດວັກຊີນຂອງລັດຖະບານນີ້ຟຣີ ພໍ່ແມ່ພີ່ນ້ອງ ຖ້າໄປສີດຢູ່ໄທເພິ່ນອາດຈະເສຍເງິນນະ ເສຍເງິນຫຼາຍ ພໍ່ແມ່ພີ່ນ້ອງນະ ເພາະວ່າຄືວ່າແຫຼະເນາະ ຄົນໄທອາດຈະບໍ່ເສຍ ແຕ່ວ່າຄົນລາວໄປສີດອາດຈະເສຍ ພໍ່ແມ່ພີ່ນ້ອງ ອາດຈະເປັນຈັ່ງຊັ້ນເນາະ. ເພິ່ນວ່າດີໝ່ອງນີ້ແຫຼະ ສີດວັກຊີນຟຣີ ພໍ່ແມ່ພີ່ນ້ອງ. ເອົາ ມື້ນີ້ກໍຊິສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ ຫຼັງຈາກທີ່ບ່າວນົງກໍມາປະຊຸມ ບໍ່ໄດ້ມາປະຊຸມດອກ ມາວ່າຊິມາງານນີ້ແຫຼະ ມາຖ່າຍນີ້ແຫຼະ ແຕ່ວ່າເຫັນເພິ່ນວ່າປະຊຸມ ປະຊຸມ ມີປະຊຸມ ເພິ່ນກໍເວົ້າກ່ຽວກັບແມ່ລູກອ່ອນນີ້ແຫຼະ ແມ່ລູກອ່ອນ ສຳລັບຜູ້ມີລູກ ລູກນ້ອຍ ລູກນ້ອຍ ລູກເຫຼັ້ນນີ້ແຫຼະ ຢ້ານເຂົາເປັນໄຂ້ໂຕນີ້ ເພິ່ນກໍເລີຍວ່າມາໃຫ້ຄວາມຮູ້ເພື່ອປ້ອງກັນ. ບ່າວນົງກໍເອົາລາຍຊື່ບຸນມີນີ້ແຫຼະ ໃຫ້ເພິ່ນຮັບຮູ້ນຳ ເພິ່ນອາດຈະໄປສີດແດ່ ແຕ່ເພິ່ນອາດຈະບໍ່ໄປ ພໍ່ແມ່ພີ່ນ້ອງ ຖ້າບໍ່ຮຸນແຮງ ຖ້າຮຸນແຮງເພິ່ນອາດຈະໃຫ້ແນະນຳໄປຕົວອຳເພີເລີຍ ເພິ່ນວ່າ. ເອົາ ມື້ນີ້ກໍຊິສ່ຳນີ້ແຫຼະ ໂອເຄ ຈົບພຽງເທົ່ານີ້ ຂໍຂອບໃຈ ຂອບພະຄຸນທີ່ຮັບຊົມ. ຖືວ່າເພິ່ນກໍມາໃຫ້ຄວາມຮູ້ໃຫ້ແກ່ປະຊາຊົນ ຖືວ່າເປັນການດີ ພໍ່ແມ່ພີ່ນ້ອງ ເພາະວ່າໄຂ້ນີ້ກໍຖືວ່າເປັນໄຂ້ທີ່ຮອງຈາກໂຄວິດນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ກະຊ່ອຍໆກັນ ຊ່ອຍໆກັນ. ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງປ້າລຸງທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ ຂອບພະຄຸນຄັບ ຢູ່ດີມີແຮງ.